ອັນນີ້ກໍທາງພໍ່ຊ່າງເພິ່ນຕຽມໄວ້ເບິດແລ້ວເນາະ. ປາໂທ້ ຄັກອີ່ຫຼີບາດນີ້ ເປັນແຜງເປັນແຜງຢູ່. ໂອ້ ພໍດີໄດ້ເຊິ່ງກາງເລີຍເນາະພໍ່? ແມ່ນ. ເພາະມັນວິດສາຍໄຟເດ້. ອໍ ມັນເຊິ່ງກັບສາຍໄຟ ແລ້ວເຮົາໂຍນມາພີ້ໜ້ອຍໜຶ່ງ. ແມ່ນແຫຼະ. ໂອ້ ເດ້ສາຍໄຟ ສາຍໄຟຫຍັງໂຕນະ? ສາຍໄຟເຮືອນເຂົາ. ໂອ້ ວ່າແລ້ວກໍວ່າເຮົາຍົກຂຶ້ນ ມັນພໍດີຕຳກັນກັບສາຍໄຟເລີຍເນາະ. ເລື່ອນມາພີ້ຫັ້ນນະ. ເອີ ຍັງກວ້າງຢູ່ດອກໜ້າບ້ານ. ກໍຍັງໄດ້ຢູ່ຊ່ຳນີ້ແຫຼະເນາະ. ໄດ້ ເພາະວ່າຈັ່ງໃດ ເຮົາກໍຢາກໃຫ້ມັນຢູ່ຊ່ວງກາງຢູ່ແລ້ວເຮືອນຫັ້ນນະ. ແມ່ນໆ. ອັນນີ້ມັນກວ້າງນຳ ມັນຂອບນຳມັນຊື່ໆນີ້. ມື້ນີ້ຄືປະມານຈັກໂມງ ເຮົາຍົກນະ? ປະມານ 8 ໂມງ. 8 ໂມງບໍ່? 8 ໂມງ ບໍ່ໃຫ້ກາຍ 9 ໂມງນະ. ໂອ້ ຄັນວ່ານັ້ນກໍວ່າ ສົມມຸດວ່າບ່າວແສນມາບໍ່ທັນກໍເອົາຂຶ້ນຖ້າໄດ້ບໍ່? ແຜງຈັກແຜງໜຶ່ງ ແບບວ່າບາງເທື່ອເຮົາມາບໍ່ທັນ ເຂົາເຈົ້າກໍເຮັດບໍ່ພຽງອີ່ຫຼີເດ້. ໂອ້ ໝ່ອງໜ້າເສົາຫັ້ນນະ. ເຂົາປາດບໍ່ພຽງ. ເຫັນແລ້ວ ຄືນີ້ ຄືນີ້ ແຕ່ເຮົາເຮັດ ເຮົາຕ້ອງເອົາຫຍັງເກຍນະບໍ່? ຫີນເກຍບໍ່? ເອີ ຫີນເກຍພຸ້ນແຫຼະ ເກຍປູນຫີນ. ມັນຕ້ອງໄດ້ເຮັດໃໝ່ກ່ອນເນາະ. ເອີ ຄັນວ່າບໍ່ເຮັດກໍໄດ້ ແຕ່ວ່າເຮົາມູນເອົາເທົ່ານີ້ກໍໄດ້. ໝູນເອົາ ຢ້ານວ່າມັນບໍ່ຢາກຄັກປານໃດນະ. ເອີ ບໍ່ຢາກປານໃດ. ຢ້ານວ່າມັນບໍ່ທ່ຽງຫັ້ນນະ. ບາດເຮົາຕັ້ງເສົາຂຶ້ນໄປແລ້ວນີ້ ມັນກໍເປັນຄົນລະເລື່ອງກັນເດ້ເນາະ. ເອີ ຂອງແນວໜ້າມັນບໍ່ພຽງກັນເນາະ. ຫຼືວ່າ ມີແຕ່ປັບໃໝ່ແຫຼະ ພວກເຂົາວ່ານັ້ນກະ ເກຍເອົາ ເຂົາວ່ານັ້ນກະ. ຄ່າໄຟຫັ້ນ ເທົ່າໃດ? ບອກເລີຍ 300,000 ເຂົາຢູ່ໄດ້. ແລ້ວເຮືອນ ຖ້າແລ້ວເຮືອນນະບໍ່? ແມ່ນ. ບໍ່ເປັນຫຍັງ ບໍ່ໄດ້ ຖ້າແລ້ວເພິ່ນແລ້ວຈັ່ງຊິຈ່າຍເພິ່ນ. ເອີ ກໍບໍ່ເປັນຫຍັງດອກ. ບອກໄວ້ ບອກໄວ້. ໂດຍ ຄ່າໄຟນະ 300,000 ເນາະ. ບາດນັ້ນວ່າເກຍນີ້ໄດ້ຊະພໍ່? ເກຍນີ້ຈະ ເຮົາຊິວ່າແນວນີ້ ໃຫ້ເຈົ້າເພີ່ມຊະ 600,000 ເຂົາຊິເຮັດໃຫ້ລະອຽດເລີຍ. 600,000 ໂອ້ຍເນາະ. ມັນ ເຈົ້າຊື້ຫີນເກຍ ມັນຫຼາຍໃບໃດ. ຈັ່ງມັນຊິອັນນັ້ນນະ ເກຍອອກ ເກຍອອກ ເກຍອອກນີ້. ເຮົາຕ້ອງບໍ່ໄດ້ມາຂີດໃໝ່ເນາະ ຕັ້ງນຳທ່ຽງໃໝ່ເດ້ນີ້. ບໍ່ ເຮົາສາກໃໝ່ບໍ່? ບໍ່ຕັ້ງ. ຮະ? ບໍ່ຕັ້ງ ມີແຕ່ເຮົາແທກມາແຕ່ພີ້ ແລ້ວກໍແທກຕົວນີ້ ມັນຕ້ອງຫຼຸດລື່ນກັນໂລດ ມັນຕ່ຳຢູ່ພີ້ ເຮົາຂີດມ້ຽນແລ້ວ ຂີດມ້ຽນແລ້ວເກຍຂຶ້ນເລີຍ. ເຮົາຕ້ອງວັດໄມ້ເນາະ. ແມ່ນ ເອົາວັດຕິດເສົານີ້ແຫຼະ. ວັດແຕ່ຄໍມັນນີ້ໄປຫານີ້ເນາະ. ແມ່ນ ມັນຕ້ອງມີຕົວຕ່ຳຕົວສູງເລີຍແຫຼະ. ນີ້ເບິ່ງນີ້ຕ່ຳເດ້ນີ້. ແລ້ວກໍແທກຕົວນີ້ມັນຕົກຢູ່ພີ້ແຫຼະ. ຂອງທີ່ມັນສູງເດ້ ເບິ່ງນີ້ມັນສູງເດ້. ປັບມາໄດ້ ເພາະຄັນວ່າກໍປັບໂລດ ເພາະວ່າຄັນວ່າເຮົາບໍ່ປັບກໍບໍ່ໄດ້ ມັນ ໂອ້ຍເນາະ ບໍ່ແຊງກໍບໍ່ໄດ້ເບິ່ງແລ້ວ ຄິດ ບໍ່ໄດ້ຄິດ ມັນກໍງ່ຽງແລ້ວ ເຮົາຍ່າງຕີນເສົາມັນກໍບໍ່ງາມ. ເພາະວ່າບໍ່ໄດ້ຄິດໃສ່ມຸມນີ້ເລີຍນະ ບໍ່ແຊງກໍລືມໄປເລີຍພີ່ນ້ອງເອີຍເນາະ. ຕອນໄປ ອັນວ່າໄປ ຕອນໄປເບິ່ງເສົານະ ກໍບໍ່ໄດ້ສັງເກດເບິ່ງວ່າ ໂອ້ ມັນຄືບໍ່ພຽງກັນຊີ້ນະ. ປົກກະຕິນີ້ຄັນພວກອັນນັ້ນເຂົາບໍ່ເອົາໄດ້ ຈະເຮັດແບບຂີ້ໂລ. ອໍ ເຂົາເຈົ້າກໍເທເອົາສະເພາະເຮົາສັ່ງນີ້ໄດ້ບໍ່? ບໍ່ໄດ້ມີເຮົາເລືອກໃດ. ເທກໍຕ້ອງເຮັດລະອຽດ ໜ້າມັນນີ້ຕ້ອງເຮັດລະອຽດ ອັນນີ້ແບບເຂົາເຮັດຂີ້ໂລມາແຕ່ພຸ້ນຫັ້ນນະ. ເອີ ເຮົາບໍ່ຕິ ວ່າແລ້ວກໍເຮົາກໍບໍ່ມີປະສົບການແບບວ່າຊື້ແບບຊີ້ແນ່ນະ ກໍເລີຍບໍ່ຮູ້ ດ້ວຍຄວາມທີ່ເຮົາບໍ່ຮູ້ ມັນກໍເລີຍແບບວ່າເອົາມາເລີຍຊີ້ນະ. ແຕ່ມາຄິດ ຄັນຊ່າງໄປສັ່ງນີ້ເຂົາບໍ່ເອົາ ທີ່ເຂົາເອົາ ເຈົ້າເຮັດເອງ. ເຮົາກໍບໍ່ໄດ້ສັງເກດເບິ່ງວ່າ ເອີ ມັນພຽງກັນຫຼືບໍ່ພຽງ ມີແຕ່ວ່າ ໂອ້ ເພິ່ນເທແລ້ວຈັກເສົາຈັກເສົາ ແລ້ວກໍເອົາໄປເລີຍຊີ້ນະ. ສາຍກະທາ. ເອົ້າ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ພັກທີ່ເຊົາຂອງທາງເອື້ອຍນວນ ພີ່ນ້ອງເອີຍ ກຳລັງເດີນທາງມາຮອດບໍ່ແສງກັນເນາະ. ເບິ່ງກ່ອນ ຈັກໂມງພຸ້ນນີ້ ປາໂຕ ເປັນເກືອບ 4 ໂມງເນາະ. ມາແຕ່ເຊົ້າພຸ້ນບໍ່ນີ້ພໍ່? ແມ່ນ ກໍບໍ່ໄດ້ເຊົ້າປານໃດ. ບໍ່ ກໍຖືວ່າຕຽມແລ້ວໄວຢູ່ຊັ້ນເນາະ. ເອີ ໄວຢູ່. ເອີ ຕອນນີ້ກໍຖືວ່າຫ້າງໄວ້ແລ້ວເນາະນີ້. ແມ່ນ ຫ້າງໄວ້ແລ້ວພີ່ນ້ອງເອີຍ ນີ້ ຫ້າງໄວ້ຮຽບຮ້ອຍ. ຫ້າງໄວ້ຮຽບຮ້ອຍແລ້ວນີ້ ຄືມື້ນີ້ເອົາຂຶ້ນເປັນແຜງໄດ້ບໍ່ນີ້ພໍ່? ຢາກເອົາຂຶ້ນມື້ນີ້ແຫຼະມັນ. ເອີ ຂຶ້ນໄດ້ເນາະມື້ນີ້ເນາະ. ໄດ້ ເປັນແຜງໄດ້ບໍ່? ເອົາຂຶ້ນ ເອົາເບິດແຜງ ເບິດແຜງເລີຍຊິບໍ່? ແມ່ນ ເອົາຂຶ້ນເປັນແຜງ ເປັນແຜງ ເປັນແຜງ. ເອົາ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເດີນທາງມາຮອດກະຄ່ຳແດ່ ພໍດີເຂົ້າມາອັບເດດເບິ່ງພີ່ນ້ອງເອີຍເນາະ. ທາງພໍ່ຊ່າງເພິ່ນກຳລັງກະຕຽມໄວ້ເນາະ ຕຽມເປັນແຜງເປັນແຜງໄວ້ແຫຼະພີ່ນ້ອງເອີຍ. ແລ້ວກະເພິ່ນເຄິ່ງຮຽບຮ້ອຍແລ້ວເນາະ. ເອີ ຄັກດີອັນນີ້ ຖືວ່າຄວາມຍາວມັນໄປທາງໃດເກາະ? ຄວາມຍາວໄປຊີ້ເນາະ. ແມ່ນ. ກວ້າງໆໄວ້ຊິ 3 ແມັດ ຫ້ອງລະ 3 ແມັດ. ດຽວບໍ່ແສງກັບກ້ອງໃຫ້ເບິ່ງກ່ອນເນາະ. ພີ່ນ້ອງເອີຍເນາະ ອັນນີ້ກໍທາງພໍ່ຊ່າງເພິ່ນຕຽມໄວ້ເບິດແລ້ວເນາະ. ປາໂທ້ ຄັກອີ່ຫຼີບາດນີ້ ເປັນແຜງ ເປັນແຜງຢູ່. ໂອ້ ພໍດີໄດ້ເຊິ່ງກາງເລີຍເນາະພໍ່. ແມ່ນ. ເພາະມັນວິດສາຍໄຟເດ້ ສາຍມັນຕິດ. ອໍ ມັນເຊິ່ງກັບສາຍໄຟ ແລ້ວເຮົາໂຍດມາພີ້ໜ້ອຍໜຶ່ງ. ແມ່ນແຫຼະ. ໂອ້ ເດ້ສາຍໄຟ ສາຍໄຟຫຍັງໂຕນະ? ສາຍໄຟເຮືອນເຂົາ. ໂອ້ ວ່າແລ້ວກໍວ່າເຮົາຍົກຂຶ້ນ ມັນພໍດີຕຳກັນກັບສາຍໄຟເລີຍເນາະ. ເລື່ອນມາພີ້ຫັ້ນນະ. ຍັງກວ້າງຢູ່ດອກໜ້າບ້ານ. ກໍຍັງໄດ້ຢູ່ຊ່ຳນີ້ແຫຼະເນາະ. ເພາະວ່າຈັ່ງໃດ ເຮົາກໍຢາກໃຫ້ມັນຢູ່ຊ່ວງກາງຢູ່ແລ້ວເຮືອນຫັ້ນນະ. ແມ່ນໆ. ອັນນີ້ມັນກວ້າງນຳ ມັນຂອບນຳມັນຊື່ໆນີ້. ເຮືອນຫັ້ນຄາວນີ້ ເຮືອນ ເອົາຖ່າຍລະດັບມັນ. ອັນນີ້ກໍຄືໄມ້ເຄິ່ງ ຄືວ່າຂອບມັນນັ້ນແຫຼະພີ່ນ້ອງເອີຍ. ເບິ່ງຄວາມສູງມັນ. ຕົວເຮືອນນີ້ແມ່ນຕາມເສົານີ້ໄປເລີຍ. ແມ່ນ ເຮືອນຫັ້ນຕາມເສົານີ້ເລີຍ. ໂອ້ ໂດຍ ຖືວ່າເຄິ່ງຮຽບຮ້ອຍແລ້ວແມ່ນບໍ່ພໍ່? ຕາມເຮົາດີດໄດ້ແມ່ນບໍ່? ຮະ? ເຮົາດີດໃສ່ຕາມນີ້ໄດ້ແມ່ນບໍ່ນີ້? ແມ່ນໆ. ຖືວ່າໄດ້ຂຸດລົງອີກເນາະ. ບໍ່ໄດ້ຂຸດເດ້. ຮະ? ບໍ່ໄດ້ຂຸດແລ້ວເລີຍເດ້. ບໍ່ວ່າເພິ່ນວ່ານີ້ນະ ເຮົາໄດ້ຂຸດລົງຝັງອີກເນາະ. ຊ່ຳນີ້ແຫຼະ. ພໍດີເດ້ຊ່ຳນີ້ເນາະ ພໍໄດ້ຝັງນຳແດ່ເນາະ. ແມ່ນ ພໍດີແລ້ວ. ຄັນຄືວ່າບໍ່ນັ້ນເດ້ກະ ລະດັບເດ້ ດິນມັນບໍ່ສະເໝີເດ້ ກໍເອົາຖ່າຍລະດັບໃຫ້ມັນສະເໝີ. ບໍ່ ເຮົາຕັ້ງຂຶ້ນນີ້ກໍພໍດີວິດຫົວເລີຍ ວິດແລ້ວວ່າຫົວ. ວິດ. ຕົວນັ້ນກໍແມັດ 50 ເດ້ເສົາ. ຊົນເສົາກໍແມັດ 50 ເລີຍ. ອັນນີ້ກໍຄາດິນນີ້ໃຊ້ມັນກໍ 50 ເລີຍນີ້. ມັນເປັນ 2 ແມັດ. 2 ແມັດປາຍຢູ່ແລ້ວວ່າບໍ່? ໄດ້ 2 ແມັດປາຍ. ວິດຫົວ. ມື້ນີ້ຄືປະມານຈັກໂມງ ເຮົາຍົກນະ? ປະມານ 8 ໂມງ. 8 ໂມງບໍ່? 8 ໂມງ ບໍ່ໃຫ້ກາຍ 9 ໂມງນະ. ໂອ້ ຄັນວ່ານັ້ນກໍວ່າ ສົມມຸດວ່າບ່າວແສນມາບໍ່ທັນກໍເອົາຂຶ້ນຖ້າໄດ້ບໍ່? ແຜງຈັກແຜງໜຶ່ງ ແບບວ່າບາງເທື່ອເຮົາມາບໍ່ທັນເດ້. ມັນເວົ້າເລື່ອງນີ້ ມັນເວົ້າເລື່ອງຄົນຊິມາຊ່ອຍ ຊິມາຍົກຊ່ອຍນະ ມາຍໍນະ. ຄົນກໍມີ ຕອນແລກກໍຊິວ່າຊິເວົ້າກັບທີມງານແຫຼະ ບັດນີ້ເພິ່ນກໍຕະຫຼາດນູ່ນຕະຫຼາດນັດ. ເອົາ ສະບາຍດີອັນຜູ້ໃຫຍ່ເພິ່ນແດ່. ໂດຍ ແບບວ່າເຮົາກໍກັບມັນຕະຫຼາດນັດໃນມື້ນີ້ພີ່ນ້ອງເນາະ ທາງທີມງານເຮົາກໍພາກັນ ຍົກຂຶ້ນຢູ່ນີ້ແລ້ວນະ ໄປເລີຍນະ ແລ້ວເຮົາເຮັດເອງ. ມີແຕ່ວ່າທາງເອື້ອຍ ຊັ້ນກໍເອື້ອຍບອກອັນຄົນເດີ ເພີ່ມຈັກຫ້າຄົນບໍ່ພໍ່? ແມ່ນ. ຫ້າຫົກຄົນກໍໄດ້. ເພີ່ມຫ້າຄົນກໍໄດ້ ເພາະວ່າບາງເທື່ອບ່າວແສນມາບໍ່ທ່ວງບໍ່ທັນຊີ້ນະ ພີ່ນ້ອງ ກັບທີມງານເຮົາກໍເພິ່ນ ມັນຊິມາເຊົ້ານຳບໍ່ໄດ້ ບໍ່ວ່າຫຍັງດອກ. ແມ່ນໆ ມັນມາເຊົ້ານຳບໍ່ໄດ້ ແຕ່ເຮົາຫ້າຄົນຢູ່ໃນບ້ານນີ້. ແຕ່ 8 ໂມງຮອດ 10 ໂມງ ບໍ່ໃຫ້ກາຍ 10 ໂມງນະ. ຄັນມັນຕົກບ່າຍແລ້ວມັນຍໍບໍ່ໄດ້ເຮືອນ. ຄົນເຈົ້າພຸ້ນ. ຄັນວ່າ 8 ໂມງຮອດ 10 ໂມງ ມັນເປັນຕອນເຊົ້າເຮົາຍໍໄດ້ນະ ຕາມຮີດຄອງປະເພນີເຮົາເຄີຍຍໍແຕ່ກີ້ຫັ້ນນະ. ຄັນວ່ານັ້ນກໍມີແຕ່ຫາຄົນຈັກຫ້າຄົນກໍໄດ້ເນາະ ແມ່ນ ຈັກຫ້າຫົກຄົນກໍໄດ້ພີ່ນ້ອງເອີຍ ເພາະວ່າໄດ້ຊ່ອຍກັນກ່ອນ ເພາະວ່າຢ້ານມັນບໍ່ທັນຊີ້ນະ. ບ່າວແສນກໍບໍ່ໄດ້ນອນຢູ່ແຖວນີ້ ເພາະວ່າຄັນມາກໍເພື່ອ ກໍຊິຕື່ນແຕ່ເຊົ້າຢູ່ມື້ອື່ນ ຄັນວ່າມາກໍຊິປະມານ ອັນນະ 8-9 ໂມງເພື່ອຮອດກະ ປະມານ 10 ໂມງມາຮອດກໍ ເພາະວ່າຄັນເຮົາຕັ້ງມາແຕ່ເຊົ້າດີກໍຮອດຢູ່ພໍ່. ບໍ່ໃຫ້ກາຍ 10 ໂມງນະ ເພາະວ່າເຮົາຍໍແລ້ວ ແລ້ວກໍເຮົາກິນເຂົ້າກິນນ້ຳນະ. ເອົາ ຂຶ້ນໄປຍັງເຮີ້ຍນະ? ຮະ ແບບເຮົາຂໍເຂົາແລ້ວກໍມັນຕ້ອງມີຍໍແລ້ວ ແລ້ວກໍມີທີ່ໃຫ້ເຂົາກິນນ້ຳແລ້ວ ແລ້ວກໍໄປ. ບໍ່ຍາກດອກຕົວນັ້ນນະ ດຽວແສນຊິຕຽມມາດອກກັບເຂົ້າກັບນ້ຳນະ. ດຽວເຮົາຊິຍໍແຕ່ເຊົ້າພຸ້ນ. ອັນນີ້ວ່າເຮົາມາກໍ ຢູ່ພີ້ກໍໄດ້ ມີແຕ່ເອື້ອຍນະ ມື້ນະ ໜຶ້ງເຂົ້າໄວ້ເດີ ໝາເຂົ້າເຜື່ອໄວ້ເດີ. ກະມັນກະ 10 ກວ່າຄົນເນາະ. ເອົາມາຢູ່ແລ້ວ ພວກກຳມະກອນເຮັດນີ້ນະ. ເອົາມາ ເພາະວ່າໃນມື້ທີ່ເຮົາຍໍ ສະເພາະມື້ເຮົາຫາຍໍນີ້ແຫຼະ. ແມ່ນ. ອັນແຫຼະ ເຮົາມີແຕ່ເອື້ອຍຕຽມເນາະ. ເບິ່ງກ່ອນ ໂອ້ ຄືມືດແທ້. ໝຸນໄມ້ເລື້ອຍ. ມີແຕ່ມື້ອື່ນນີ້ເນາະ ໝາເຂົ້າເຜື່ອໄວ້ ວ່າເຂົາວ່າລວມໆແລ້ວກະ 10 ປາຍຄົນເນາະ. ແມ່ນ. ບັດມາຄົບກັນເບິດກະປະມານ 10 ປາຍຄົນ. ເຮົາບໍ່ຄັກໃນໃຈໜ້ອຍໜຶ່ງດຽວນີ້. ຮະ? ກັບຫົວເສົານີ້ແຫຼະ ເຂົາເຮັດບໍ່ທ່ຽງ ຈັກເຮັດໄດ້ວະ. ໂອ້ ເຮັດຈັ່ງໃດຊະ ເພາະມັນບໍ່ທ່ຽງແລ້ວ ມັນບໍ່ພຽງກັນ ຫຼືວ່າເຮົາຕ້ອງຫາລົງບໍ່ວະ? ຫາລົງ ເວົ້າເລື່ອງອັນນັ້ນອີກເດ້. ຮະ? ເວົ້າເລື່ອງຫຍັງ? ຄ່າຟືນຄ່າໄຟ ຄ່າອັນນັ້ນແຫຼະ ຈອກຫີນເຈຍເຂົາອີກ ໄດ້ໄປຊື້ໃໝ່. ໄປເຮັດໄດ້. ເອີ ກະເຮັດ ເຂົາວ່ານັ້ນກະຊິບໍ່ນັ້ນລະຫວາເນາະ ກະບໍ່ ມັນແພງອີ່ຫຼີບໍ່ ເຂົາວ່ານັ້ນກະ ເພາະມັນຕ້ອງໄດ້ປັບໃສ່ໃດ ຄັນວ່ານັ້ນກະ ມັນກະເປັນວຽກຂອງທາງຊ່າງເອງ ບໍ່ແມ່ນບໍ່? ບໍ່ ອັນນີ້ມັນເປັນວຽກຂອງຊ່າງ ແຕ່ວ່າວຽກໂຕນີ້ມັນແມ່ນວຽກຂອງເຮົາເດ້ ວຽກນຳຜູ້ເຮັດຕີນເສົາພຸ້ນ. ໂອ້ ມັນບໍ່ພຽງກັນ ເຮົາກໍຕ້ອງໄດ້ປັບໃສ່ເນາະ. ນີ້ມັນວຽກຂອງເຂົາ ອັນນີ້ເຂົາເຮັດບໍ່ພຽງ. ປົກກະຕິເຈົ້າເຮັດລະອຽດເດ້ໂຕນີ້. ບໍ່ ມັນເປັນນຳເຂົາເຈົ້າ ອັນວ່າໄມ້ໃສ່ຫັ້ນນະ. ບາດນີ້ເຮົາເອົາມາປັບໃໝ່ອີກບາດນີ້ເນາະ. ຢ່າຂຶ້ນລົງມາ. ເຮົາຕ້ອງໄດ້ເກຍໃໝ່ບໍ່ພໍ່? ໂອ້ ຊຸມນັ້ນອັນນັ້ນເຈີຍລົງ. ໂອ້ຍເນາະ ບໍ່ ເຂົາເຈົ້າກໍເຮັດບໍ່ພຽງອີ່ຫຼີເດ້. ໂອ້ ໝ່ອງໜ້າເສົາຫັ້ນນະ. ເຂົາປາດບໍ່ພຽງ. ເປັນຄືນີ້ ຄືຕົວນີ້ ແຕ່ເຮົາເຮັດ ເຮົາຕ້ອງເອົາຫຍັງເກຍນະບໍ່? ຫີນເກຍບໍ່? ເອີ ຫີນເກຍພຸ້ນແຫຼະ ເກຍປູນຫີນ. ມັນຕ້ອງໄດ້ເຮັດໃໝ່ກ່ອນເນາະ. ເອີ ຄັນວ່າບໍ່ເຮັດກໍໄດ້ ແຕ່ວ່າເຮົາໝູນເອົາທາງນີ້ກໍໄດ້. ໝູນເອົາ ຢ້ານວ່າມັນບໍ່ຢາກຄັກປານໃດນະ. ເອີ ບໍ່ຢາກປານໃດ. ຢ້ານວ່າມັນບໍ່ທ່ຽງຫັ້ນນະ. ບາດເຮົາຕັ້ງເສົາຂຶ້ນໄປແລ້ວນີ້ ມັນກໍເປັນຄົນລະເລື່ອງກັນໄດ້ເດ້ເນາະ. ເອີ ຂອງແນວໜ້າມັນບໍ່ພຽງກັນເນາະ. ຫຼືວ່າຊິເອົາອັນປູນມາແປະໃສ່ນີ້ໃຫ້ມັນສູງສ່ຳເກົ່າກໍໄດ້ ແຕ່ວ່າ ເອົາປູນບໍ່? ໃຊ້ເວລາອີກນະ. ອ້າວ ວ່າຊິຍໍມື້ອື່ນນີ້ເນາະ. ມັນເປັນ ໂຕນີ້ມັນເປັນນຳເຂົາພຸ້ນ ຊ່າງຜູ້ເຮັດຕີນເສົານີ້. ບໍ່ແມ່ນວ່າເປັນນຳເຮົາ ບໍ່ແມ່ນ. ເຂົາເຮັດບໍ່ພຽງມາແຕ່ພຸ້ນ ເຂົາເຮັດບໍ່ລະອຽດ. ແຕ່ວ່າເຮົາກໍຊິໄດ້ມາເສຍເວລາປັບໃສ່ອີກບາດນີ້ບໍ່? ແມ່ນ. ເອີຍເນາະ ພີ່ນ້ອງເອີຍ ປົກກະຕິມັນກໍຕ້ອງເຮັດໃຫ້ພຽງຫັ້ນແຫຼະເນາະ. ເອີ ປົກກະຕິລະອຽດມັນຢູ່ນຳເຂົາ ເຂົາເຈົ້າເຮັດທ່ຽງ. ຄັນຊ່າງບ່ອນອື່ນນີ້ ເຈົ້າເຂົ້າໄປເບິ່ງຕີນເສົານີ້ ເຂົາບໍ່ເອົາເລີຍແບບນີ້. ບໍ່? ເຂົາບໍ່ເອົາ ເຈົ້າເຮັດບໍ່ລະອຽດ ເຂົາບໍ່ເອົາ. ເອີ ນະ ບາງທີເຮົາແນມເບິ່ງຊີ້ນະ ເອົາ ມັນກໍບໍ່ພຽງກັນເດ້ຕິ. ມັນບໍ່ພຽງ ເຮົາເບິ່ງ. ມີແຕ່ປັບໃໝ່ແຫຼະ ເພາະເຂົາວ່ານັ້ນກະ ເກຍເອົາ ເຂົາວ່ານັ້ນກະ. ຄ່າໄຟຫັ້ນ ເທົ່າໃດ? ບອກເລີຍ 300,000 ເຂົາຢູ່ໄດ້. ແລ້ວເຮືອນ ຖ້າແລ້ວເຮືອນນະບໍ່? ແມ່ນ. ບໍ່ເປັນຫຍັງ ບໍ່ໄດ້ ຖ້າແລ້ວເພິ່ນແລ້ວຈັ່ງຊິຈ່າຍເພິ່ນ. ເອີ ກໍບໍ່ເປັນຫຍັງດອກ ບອກໄວ້ ບອກໄວ້. ໂດຍ ຄ່າໄຟນະ 300,000 ເນາະ. ບາດນັ້ນວ່າເກຍນີ້ໄດ້ຊະພໍ່? ເກຍນີ້ຈະ ເຮົາຊິວ່າແນວນີ້ ໃຫ້ເຈົ້າເພີ່ມຊະ 600,000 ເຂົາຊິເຮັດໃຫ້ລະອຽດເລີຍ. 600,000. ເອີ. ມັນ ເພາະວ່າລວມທັງອັນນັ້ນບໍ່? ບໍ່ ມີແຕ່ເກຍຊື່ໆນີ້ໄດ໋. ເກຍ ມີແຕ່ເກຍ ສະເພາະເກຍໜ້າມັນນີ້. ແມ່ນໆ ມັນໄດ້ເກຍເບິດຄູ່ອັນເດ້. ໃຫ້ມັນແຈບເບິດນະ ເອົາແລ້ວ ເກຍບໍ່ເກຍກໍໃຫ້ມັນແຈບເບິດ ກໍເຮັດໃຫ້ມັນແຈບເບິດ. ເພາະວ່າຖ້າເຮົາຕັ້ງເສົາຂຶ້ນແລ້ວ ຄັນວ່າບໍ່ເຮັດກໍບໍ່ໄດ້ເນາະ. ແມ່ນ. ໂອ້ຍເນາະ ມັນ ເຈົ້າຊື້ຫີນເຈຍ ມັນຫຼາຍໃບໃດ໋. ຈັ່ງມັນຊິອັນນັ້ນນະ ເຈຍອອກ ເຈຍອອກ ເຈຍອອກນີ້. ເຮົາຕ້ອງບໍ່ໄດ້ມາຂີດໃໝ່ເນາະ ຕັ້ງນຳທ່ຽງໃໝ່ເດ້ນີ້. ບໍ່ ເຮົາສາກໃໝ່ບໍ່? ບໍ່ຕັ້ງ. ຮະ? ບໍ່ຕັ້ງ ມີແຕ່ເຮົາແທກມາແຕ່ພີ້ ແລ້ວກໍແທກໂຕນີ້ ມັນຕ້ອງຫຼຸດລື່ນກັນໂລດ ມັນຕ່ຳຢູ່ພີ້ ເຮົາຂີດມ້ຽນແລ້ວ ຂີດມ້ຽນແລ້ວ ເຮົາເຈຍຂຶ້ນເລີຍ. ເຮົາຕ້ອງວັດໃໝ່ເນາະ. ແມ່ນ ເອົາວັດຕິດເສົານີ້ແຫຼະ. ມັນຕະຄໍມັນນີ້ໄປຫານີ້ເນາະ. ແມ່ນ ມັນຕ້ອງມີຕົວຕ່ຳຕົວສູງນີ້ແຫຼະ. ເດ້ ເບິ່ງນີ້ຕ່ຳເດ້ນີ້. ແລ້ວກໍແທກຕົວນີ້ມັນຕົກຢູ່ພີ້ແຫຼະ. ຂອງຕົວນີ້ສູງເດ້ ເບິ່ງນີ້ສູງເດ້. ປັບມາໄດ້ ເພາະຄັນວ່າກໍປັບໂລດ ເພາະວ່າຄັນວ່າເຮົາບໍ່ປັບກໍບໍ່ໄດ້ ມັນ ໂອ້ຍເນາະ ບໍ່ແຊງກໍບໍ່ໄດ້ເບິ່ງໄດ້ ຄິດ ບໍ່ໄດ້ຄິດ ມັນກໍງ່ຽງແລ້ວ ເຮົາຍ່າງຕີນເສົາມັນກໍບໍ່ງາມ. ເພາະວ່າບໍ່ໄດ້ຄິດໃສ່ມຸມນີ້ເລີຍນະ ບໍ່ແຊງກໍລືມໄປເລີຍ ພີ່ນ້ອງເອີຍເນາະ. ຕອນໄປ ອັນວ່າໄປ ຕອນໄປເບິ່ງເສົານະ ກໍບໍ່ໄດ້ສັງເກດເບິ່ງວ່າ ໂອ້ ມັນຄືບໍ່ພຽງກັນຊີ້ນະ. ປົກກະຕິນີ້ຄັນພວກອັນນັ້ນເຂົາບໍ່ເອົາໄດ໋ ເຈົ້າເຮັດແບບກິໂລ. ອໍ ເຂົາເຈົ້າກໍເທເອົາສະເພາະເຮົາສັ່ງນີ້ໄດ້ບໍ່? ບໍ່ໄດ້ມີເຮົາເລືອກໄດ໋. ເທກໍຕ້ອງເຮັດລະອຽດໜ້າມັນນີ້ ຕ້ອງເຮັດລະອຽດ. ອັນນີ້ແບບເຂົາເຮັດກິໂລມາແຕ່ພຸ້ນຫັ້ນນະ. ເອີ ເຮົາບໍ່ຕິ ບໍ່ແລ້ວກໍເຮົາກໍບໍ່ມີປະສົບການແບບວ່າຊື້ແບບຊີ້ແນ່ນະ ກໍເລີຍບໍ່ຮູ້ ລູກຄວາມທີ່ເຮົາບໍ່ຮູ້ ມັນກໍເລີຍແບບວ່າເອົາມາເລີຍຊີ້ນະ. ແຕ່ມາຄິດ ຄັນຊ່າງໄປສັ່ງນີ້ເຂົາບໍ່ເອົາ ທີ່ເຂົາເອົາ ເຈົ້າເຮັດເປັນ ເຮົາກໍບໍ່ໄດ້ສັງເກດເບິ່ງວ່າ ເອີ ມັນພຽງກັນຫຼືບໍ່ພຽງ ມີແຕ່ວ່າ ໂອ້ ເພິ່ນເທແລ້ວຈັກເສົາຈັກເສົາ ແລ້ວກໍເອົາໄປເລີຍຊີ້ນະ. ເອົາເນາະ ມີສັງເກດແຕ່ຊ່ຳນັ້ນເດ້ນະ. ຈະປາດອອກ ເອີ ຕົວນີ້ພໍແຮງ ເພາະເບິ່ງນີ້ມັນຕ່ຳແລ້ວ ສູງເບິ່ງນີ້ ເຮົາຕ້ອງເອົາລະດັບຕົວນີ້ ຢ່າໃຫ້ມັນພຽງກັບຕົວນີ້ ມັນສະເໝີເລີຍ. ມັນໄດ້ປັບສູ່ອັນທຸກເສົາເລີຍນະ. ເອີ ປັບຄູ່ເສົາເລີຍ ແລ້ວຂອງມັນ ມັນບໍ່ພຽງເບິດຄູ່ເສົາ. ໂອ້ ໂອ້ ໂຕນີ້ໄດ້ປັບໜ້ອຍໜຶ່ງ ໂຕນີ້ບໍ່ປານໃດ ໂຕນີ້ພຽງ ມີແຕ່ໂຕນີ້ແຫຼະ ຄືນີ້ກັບໂຕນີ້ ມັນກໍແອນກາງ. ບໍ່ ທີ່ວ່າບ່າວແສນໄປເບິ່ງ ອັນມື້ວານນີ້ນະ ເຫັນເພິ່ນເອົາແນວຕັດຫົວເສົານີ້ ເພິ່ນຊິເຈາະໄມ້ ໄມ້ມັນແອນ ບາດນີ້ໄມ້ມັນແອນແຫຼະ ເພິ່ນເອົາໄປສົບໃສ່ກັບເສົານະ. ເຂົາເຮັດໂຮງໄມ້ນະ ກໍບໍ່ແມ່ນເຫຼັກ. ບໍ່ ອັນໂຕໜ້າມັນນະນະ ໂຕໂຮງໂຕນີ້ມັນເປັນເຫຼັກຢູ່ ໂຮງໂຕນີ້ນະ ແຕ່ວ່າໜ້າໂຕທີ່ວ່າເພິ່ນເອົາມາກັດໄວ້ນີ້ ມັນເປັນໄມ້ແປ້ນ ມັນກໍເລີຍກົງບາດນີ້. ມັນກໍຕ້ອງມີອັນນັ້ນ ນັ້ນແຫຼະ ເຮັດ ຄັນເຮົາບໍ່ຕິ ເຂົາເຮັດໄປທຸກທີບໄດ້ພວກອັນນັ້ນ ຄັນເຮົາຕິເດ້ ແຕ່ເຮົາຕັ້ງມັນບໍ່ທ່ຽງຕິ ບັດນີ້ຫົວມັນບໍ່ທ່ຽງເດ້. ແມ່ນໆ ມັນຈະບໍ່ພຽງໃດ ເພາະວ່າໜ້າເສົາເຮົາມັນພຽງກັນຢູ່ແລ້ວນີ້. ຄັນໜ້າເສົາທ່ຽງມັນກໍບໍ່ທ່ຽງ. ໜ້າເສົາໂຕນີ້ເຮົາມັນພຽງກັນຢູ່ແລ້ວນີ້. ໜ້າເສົາມັນພຽງກັນຢູ່ແລ້ວ. ມັນມີແຕ່ປັບໃສ່ຫັ້ນແຫຼະ ເພື່ອໃຫ້ມັນພຽງກັນ. ໄດ້ໆໆ ຈະປັບໃຫ້. ຄັນບໍ່ປັບມັນກໍບໍ່ຄັກປານໃດແລ້ວ ມັນສ່ວນວ່າມັນຊິເງີງມັນຫຍັງ ມັນກໍບໍ່ແຈບ ມັນກໍບໍ່ແໜ້ນຄືເກົ່າແຫຼະເນາະ. ຮອງກໍໄດ້ຢູ່ ຮອງໄດ້ຢູ່ ແຕ່ວ່າມັນບໍ່ແຈບໃດ ມັນບໍ່ຄັກຊ່ຳເຮົາ ມັນແຈບໄດເນາະ. ມັນບໍ່ແຈບ. ປົກກະຕິເຮືອນທີ່ວ່າເຮົາເຫັນເພິ່ນເຮັດແຕ່ສະໄໝນັ້ນນະ ເພິ່ນຊິເອົາຢາງໝາກຕອຍມາໃສ່ເນາະ ຢາງໝາກຕອຍແລ້ວກໍມາກຶບໃສ່ອີກໄດ ແຕ່ຄາວແຕ່ກີ້ເນາະ. ຕອຍດຽວນີ້ເຂົາເຈາະຮູມັນນີ້ ດຽວນີ້ເຂົາເຈາະຮູ ເຂົາສຽບໃສ່ຮູມັນນີ້ ກັນ ໂອ້ ຄັນເຂົາເຈາະບໍ່ໃສ່ເຫຼັກ ມັນຖູໄປໜຶ່ງມັນກໍຫຼຸດເລີຍ. ຖ້າພໍມາເວົ້າຈັ່ງມາຄິດວ່າ ເຮົາກໍບໍ່ໄດ້ເບິ່ງເດ້ວ່າ ຕອນທີ່ວ່າໄປເອົາ ໄປສັ່ງເພິ່ນໄວ້ ແລ້ວກໍໄປເບິ່ງເສົາ ແລ້ວກໍໄປວ່າບໍ່ໄດ້ສັງເກດ ມີແຕ່ວ່າເຮົາເບິ່ງຮູບມັນແບບພາຍນອກຊີ້ນະ ບໍ່ໄດ້ສັງເກດເບິ່ງຫົວມັນ. ສັງເກດເບິ່ງຫົວມັນ ພຽງຫຼືບໍ່ພຽງຫັ້ນນະ ປົກກະຕິຫົວມັນແຫຼະສຳຄັນ. ເນາະ. ແມ່ນ. ອັນຄືໃນກໍລະນີວ່າເສົາບໍ່ໄດ້ອັນວ່າຕັ້ງຊີ້ ມັນບໍ່ມີບັນຫາຫຍັງດອກເນາະ. ມີບັນຫາດອກ. ໂອ້ ນີ້ຜິດພາດນຳບ່າວແສນເອງ ບໍ່ໄດ້ເບິ່ງພີ່ນ້ອງເອີຍເນາະ ຄືວ່າແລ້ວ ເບິ່ງກໍຄືເກົ່າແຫຼະເນາະ ແນວເພິ່ນເຮັດມາໃຫ້ເນາະ. ເຮົາບໍ່ເຄີຍເຮັດເດ້ ບໍ່ຈັກ. ຄັນຜູ້ໃດເຄີຍເຮັດລະຮູ້. ດຽວມັນກໍມາເສຍເວລາເຮົາອີກເນາະ ບໍ່? ຄັນຄືເຮົາໄປເບິ່ງມື້ນັ້ນ ຫຼຽວເບິ່ງເຮົາຮູ້ໂລດ ໂອ້ຍ ບໍ່ຜ່ານແລ້ວໂຕນີ້ ຫົວມັນ ມັນກໍບໍ່ໄດ້ ບາດນີ້ເຂົາເທໃຫ້ແລ້ວເດ້ບາດນີ້ ເຮົາວ່າສັ່ງ ເຮົາວ່າສັ່ງ ຂ້ອຍບໍ່ເອົາ ຂ້ອຍບໍ່ເອົາກໍແລ້ວເລີຍນີ້ ມັນເຈົ້າເຮັດບໍ່ລະອຽດ ສັ່ງກ້ອນໃໝ່ກໍໄດ້ ຫຼືວ່າເຈົ້າຊິເທໃຫ້ໃໝ່ກໍໄດ້. ເພາະວ່າເວລາເຮົາເສົາອັນນີ້ນະ ສະເພາະເຮົາສັ່ງເຂົາຈັ່ງເທໃຫ້ຊີ້ນະ ບໍ່? ແມ່ນໆ ດຽວນີ້ມີແຕ່ ເພາະວ່າເພິ່ນບໍ່ໄດ້ເທໄວ້ເດ້ ບໍ່ ບາງຮ້ານກໍງາມໃດ ບໍ່ໄດ້ເປັນສະເພາະອັນນັ້ນຊື່ ສະເພາະເພິ່ນ ຮ້ານເພິ່ນຊື່ໆ. ຄັນຄືວ່າເຮົາມີແນວຕິ ເພິ່ນກໍຊິປັບປຸງໃໝ່ຢູ່ຮ້ານເພິ່ນກະ ເຮົາບັດບໍ່ໄດ້ສັງເກດເບິ່ງຄັກກັນນະ. ທຽບລະດັບຄວາມສູງມັນສຳຄັນ ສຳຄັນເລີຍເດ້ ຕັ້ງເສົາ ຕັ້ງເສົາ ຕັ້ງເສົາເລີຍແຫຼະ. ບໍ່ໄດ້ກໍມື້ນະ ເຮົາແກະຕົວນີ້ອອກເນາະ. ແມ່ນ ແກະອອກໝົດແລ້ວ ເພາະມັນໄດ້ລະດັບຢູ່ແລ້ວນີ້ ຄວາມສູງຂອງມັນຫັ້ນນະ ດິນມັນບໍ່ພຽງຫັ້ນນະ. ຖ່າຍລະດັບໃຫ້ມັນພຽງສຳຄັນໝົດ. ງານເຂົ້າແລ້ວພີ່ນ້ອງເອີຍ ມື້ອື່ນນີ້ກໍຖືວ່າທາງພໍ່ຊ່າງເພິ່ນກໍມາ ໄດ້ມາແກ້ຕົວນີ້ອີກມື້ເຊົ້າເນາະ ຈັ່ງຊິໄດ້ຍໍ ເຊົ້າມາເຈຍຕົວນີ້ ແຕ່ວ່າມັນກໍໄດ້ຢູ່ແລ້ວວ່າເນາະ ບໍ່ ໄດ້ບໍ່? ເຈຍໄດ້ ໄດ້ຢູ່ເນາະ ເຈຍໄດ້. ເຮົາເກຍອອກເນາະ ໄດ້ ມັນໃຊ້ເວລາເນາະ ມັນຊິທັນຢູ່ບໍ່ເນາະ? ທັນ ທັນຢູ່ດອກ 8 ໂມງ 9 ໂມງ ເຮົາເຈຍແຕ່ເຊົ້າ 8 ໂມງ 9 ໂມງ ມັນກໍບໍ່ພຽງກັນນີ້ຕິ ເພິ່ນກໍບໍ່ ບໍ່ພຽງ ເຮົາກໍບໍ່ໄດ້ ລູກບໍ່ໄດ້ຮູ້ແຫຼະ ຖ້າພໍ່ມາທວງມື້ນັ້ນມື້ວານນີ້ແຫຼະວ່າ ເອົ້າ ມັນໜ້າເສົາບໍ່ພຽງກັນວ່ານະ ເຮົາກໍເລີຍ ແຕ່ວ່ານີ້ເຮົາເອົາຫົວນີ້ບໍ່ພຽງແລ້ວ ເພາະວ່າຕົວນີ້ນີ້ ຕົວນີ້ເຮົາຕັດ ເຮົາວ່າມັນພຽງກັນເດ້ນີ້ ເຫັນບໍ່? ພຽງ ນີ້ ບາດນີ້ເຮົາມາຕ້ອງ ຄັນວ່າຕົວນີ້ມັນບໍ່ພຽງກັນແລ້ວ ມັນຊິເປັນ ມັນຊິເງີງບາດນີ້. ມັນບໍ່ແຈບເດ້ ມັນບໍ່ແຈບເນາະ. ມັນບໍ່ແຈບກໍເຮົາຮອງເອົາໄມ້ເອົາຫຍັງມາຮອງ ມັນຊິບໍ່ແໜ້ນ ແມ່ນບໍ່ແຫຼະ? ບໍ່ຢາກແໜ້ນ. ເຮືອນຕໍ່ນີ້ອັນຕະລາຍ ແບບເວລາລົມເນາະ. ແມ່ນ. ເຮືອນຕໍ່ນີ້ເວລາລົມເວລາຫຍັງ ມັນກໍບໍ່ນັ້ນເນາະ. ເນາະເອີຍ ລູກຊາຍໄປທາງໃດລະເອື້ອຍນວນ? ອັນຜູ້ບັກອ້າຍໄປຫຼິ້ນບໍ່? ໂດຍ. ນອນໄດ້ຈັກຄືນແລ້ວເກາະຢູ່ນີ້? ສາມສີ່ ສາມຄືນແລ້ວບໍ່? ລຶ້ງແລ້ວລະວ່າບາດນີ້ ລຶ້ງແດ່ເນາະ. ໂດຍ. ນອນຫຼັບຢູ່ບໍ່ແຫຼະກາງຄືນ ກາງຄ່ຳກາງຄືນ? ຫຼັບແດ່ບໍ່ຫຼັບ. ເປັນນອນເປັນແບບລະແວງເດ້ເນາະ. ເປັນແບບລະແວງ ລະແວງໄດ໋ພີ່ນ້ອງເອີຍ. ເມື່ອຄືນນີ້ໝາເຫົ່າ ໝາເຫົ່າ. ໝານີ້ບໍ່ຢູ່ນຳ. ໃຫ້ຖາມນີ້ ໂດຍພໍ່ ທາງສາວນວນນີ້ຊິກໍ່ພື້ນບໍ່? ຍັງ ຍັງ ຫຼືບໍ່? ບໍ່ໄດ້ກໍ່ພໍ່ ບໍ່ໄດ້ກໍ່ ບໍ່ໄດ້ກໍ່ເລີຍ. ກະອາດຈະບໍ່ໄດ້ກໍ່. ຄັນວ່າກໍ່ເຮົາຊິປິ່ນນັ້ນ ໂອ້ ສຽບເຫຼັກນີ້ນະ ເຮົາຊິປິ່ນເປັນສີກັນເລີຍ. ມັນຍັງບໍ່ໄດ້ກໍ່ດອກພີ່ນ້ອງເອີຍເນາະ. ບໍ່ໄດ້ກໍ່ກໍບໍ່ປິ່ນກໍໄດ້. ບໍ່ ເພາະວ່າເຮົາ ມັນພື້ນມັນພໍດີ ແຕ່ແບບວ່າມັນ ພໍດີ. ຢ້ານວ່າຊິເຮັດສອງຊັ້ນ ວ່າຊິ ຢ້ານວ່າຊິກໍ່ອີກນະ. ບໍ່ໄດ້ກໍ່ດອກພໍ່. ໃຫ້ໂລ່ງເລີຍ. ເຮັດໂລ່ງເລີຍ. ໂລ່ງ ພໍຄຳວ່າໃນອະນາຄົດ ຄຳວ່າທາງເອື້ອຍເພິ່ນຫາເງິນຫາຄຳໄດ້ ກໍມີແຕ່ເທພື້ນຫັ້ນແຫຼະ ພໍໄດ້ນັ່ງຊົນ. ເທພື້ນກໍໄດ້. ຄັນເຈົ້າກໍ່ ເຈົ້າບໍ່ມີບ່ອນນັ່ງບ່ອນຫຍັງເດ້. ເຈົ້າເກີດມາອອກທາງນອກອີກ. ມີບ່ອນອັນນັ້ນນັ່ງ. ໂດຍ. ອັນນີ້ເຮົາເອົາຕຽງແດດເຂົ້າຕາລາງເຮືອນກໍນັ່ງເຊີຍ. ມີຮົ່ມເລີຍເດ້. ໂດຍ. ໄປເອົາໃຫ້ນ້ອງແລ້ວເນາະ. ຜູ້ນ້ອຍນອນບໍ່? ນອນໜຶ່ງ. ແລ້ວທາງຊ່າງເພິ່ນຊິຄອຍທາງແລ້ວວ່າມາຄ່ຳຊ່ຳມື້ນີ້. ແລ້ວກໍບໍ່ເປັນຫຍັງ. ເຮົາຄຸຍກັນໄວ້ແຫຼະເນາະ. ບໍ່ເປັນຫຍັງ. ເພາະວ່າມື້ນີ້ເຮົາເຄິ່ງໄວ້ຊື່ໆ ເຮົາບໍ່ໄດ້ຍົກ. ເອົາມື້ແລ້ວ ຕ້ອງໄດ້ນັ້ນແຫຼະເນາະ. ມື້ນີ້ເຮົາກໍຊິຕຽມໄວ້ເຊົ້າຢູ່ພີ່ນ້ອງ ມື້ນີ້ນະ. ບໍ່ຄອງດອກ. ໄມ້ ມັນຢາກໄດ້ໄມ້. ໃກ້ກັບເສົາໄຟເລີຍເຮືອນເພິ່ນກັນເນາະ. ໄຟຟ້າຢູ່ທາງບ້ານນີ້ເຂົ້າແພງບໍ່ພໍ່? ເທົ່າໃດຢູ່ບ້ານນີ້? ໝື່ນໜຶ່ງ. ໝື່ນໜຶ່ງບໍ່? ແມ່ນ. ໂອ້ ໂອ້ ເປັນໝື່ນຄືກັນພຸ້ນ. ເອີ ເປັນໝື່ນ. ເຮືອນຫຼັງນີ້ໝື່ນ. ໄກບໍ່ໄກກໍເປັນໝື່ນ. ຄັນໄກກໍຢູ່ທີ່ກະຕິກແຫຼະ 12,000. ເຮືອນຫຼັງນີ້ໃສ່ເທົ່າໃດ? ໝື່ນໜຶ່ງ. ໂອ້ຍ ບໍ່ໄດ້ ໝື່ນໜຶ່ງ 12,000. ເອີ ເປັນໝື່ນພຸ້ນເນາະ. ເປັນໝື່ນໄດ໋. ເອີ ໝື່ນໜຶ່ງກໍປະມານ 6 ລ້ານເນາະ. ເອີ 6 ລ້ານປາຍ. 6 ລ້ານ ຢູ່ລະຫວ່າງ 6 ລ້ານນີ້ແຫຼະພີ່ນ້ອງເອີຍ. ເພາະວ່າກໍປະມານນີ້ແຫຼະໄຟຟ້າເນາະ. ແມ່ນ. ເອົາ ຄັນວ່າໄກນີ້ແຮງໄປໜ້າ ແຮງແພງໄປໜ້າເນາະ. ແພງເດ້. ອັນນີ້ແບບຈ້ຳໃສ່ເດ້ນີ້ເນາະ. ໃກ້ດີນີ້. ບໍ່ຫຼຸດໝື່ນນະ. 6 ລ້ານປາຍກໍນັ້ນຢູ່ພີ່ນ້ອງເອີຍ. ອັນນີ້ຕົວໝ່ອງແຊັກມັນອອກມາຫັ້ນເນາະ. ແມ່ນ. ໃສ່ໄມ້ເຊັນອີກ. ໃສ່ໄມ້ເຊັນຕັ້ງຂຶ້ນມາກໍເປັນ ແມ່ນ ເທີບອອກມາໝ່ອງຄັນໄດຫັ້ນເນາະ. ແມ່ນໆ. ແຕ່ວ່າໄມ້ກໍຍັງບໍ່ທັນໄດ້ຄົບ ຄືບ່າວແສນເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ມັນກໍ ເພາະວ່າມັນເປັນບາງສ່ວນເນາະ ໄດ້ມາເປັນບາງສ່ວນ. ແຕ່ຕົວນີ້ຕັ້ງຂຶ້ນໄດ້ແລ້ວ ໄມ້ນີ້. ໄດ້ຕັ້ງກໍຖືວ່າປະກອບໃສ່ ໄດ້ໃສ່ຕົງໃສ່ ໄດ້ຕົງໃສ່ຂໍ້ສອງ. ຂໍ້ສອງໃສ່ເຂົ້າໃຫ້ຫຍັງໄດ້ເນາະ ເນາະ. ໄດ້. ກັບອັນມຸງນີ້ເອົາອັນນັ້ນບໍ່? ມຸງອະ ມຸງກະທີ່ຜ່ານມາທີ່ເຮົາເຄີຍມຸງກໍມີແຕ່ໂລຊິງ. ເອີ ໂລຊິງໄດ້. ເພາະວ່າມັນ ເຮົາວັດແດ່ ເຮົາວັດແທກເອົາໂລດຫັ້ນນະ. ເອີ ບັດເຮົາວັດແທກ ເຮົາແທກໃຫ້. ແມ່ນໆ ມັນຈະງ່າຍ ບໍ່ແມ່ນຫຍັງດອກພີ່ນ້ອງເອີຍ. ໂລຊິງຄືເກົ່າຫັ້ນແຫຼະ. ແຕ່ວ່າໂລຊິງແລ້ວມີແຕ່ຍົກຂຶ້ນ ເຮົາເຮັດຫ້າງໄວ້ຮຽບຮ້ອຍແລ້ວ ແລ້ວເບິດທາງນີ້ກໍມີແຕ່ມຸງບາດດຽວ ເນາະ. ເສົາກະແດງຄັກອີ່ຫຼີເນາະນີ້. ໂອ້ ເອົາໄປຈິກ ຈິກໄປແດງ ໄປແດງ. ເອີ ແທ້ຕົວນີ້ບໍ່ ອັນວ່າເຫົ່າເມື່ອຄືນນີ້ ເພິ່ນເຫົ່າຫຍັງຫັ້ນນະເອື້ອຍ? ເພິ່ນເຫົ່າຫຍັງນະ? ຈັກ. ບໍ່ມີຫຍັງບໍ່? ເປັນຈັ່ງໃດໄຟນະ? ເອົາໄປຕາກຢູ່ບໍ່? ເອີ ຕາກຢູ່ໃສ? ໃຕ້ຢູ່ໃສ? ນ້ຳ. ເຮົາກາງເວັນເຮົາກໍຕາກໄວ້ ແລ້ວກໍກາງຄືນເຮົາກໍກູ້ໄວ້ເນາະ. ມັນຈັ່ງກູ້ໄວ້ ມັນຍັງບໍ່ມີໝ່ອງໄວ້ເປັນແບບຖາວອນປານໃດຊີ້ນະ. ນີ້ແຫຼະກາງຄືນຕິດ. ບໍ່ ໄຟເຮົາຕົວນັ້ນມັນປົກກະຕິຕະກີ້ມັນ 6 ໂມງມັນເປີດ 6 ໂມງມັນປິດ. ອັນນີ້ມັນບໍ່ປິດແລ້ວ ມັນໄຕມັນມືດແລ້ວ ເຮົາປົດສາຍອອກ. ສາຍ ໂອ້ຍ ແຈ້ງໝົດຢູ່ພີ້. ເອົາໄຕມາແຕ່ນ້ຳເຮົາ ແຕ່ຈັກ ປົກກະຕິມັນກໍ ເຮົາລະບົບມັນຊິປິດເອງໄດ້ແຕ່ເກົ່າເນາະ ແຈ້ງມາແລ້ວມັນປິດເນາະ. ແມ່ນ ເຂົາຕັ້ງແມ່ນແລ້ວ ອັນນີ້ມັນບໍ່ປິດເລີຍນະ. ນີ້ບໍ່ປິດເລີຍ ບໍ່ປິດເລີຍ ມັນມືດເລີຍ. ລະບົບມັນນັ້ນແຫຼະຊັ້ນເນາະ. ເປັນສາຍເຮົາແລ້ວ ສາຍ. ເອົາ ມີແຕ່ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ມື້ອື່ນກໍຈັ່ງເບິ່ງບັນຍາກາດນຳກັນ ມື້ອື່ນທາງເຮົາກໍຈະເຂົ້າມາ ບ່າວແສນກໍຊິພະຍາຍາມມາແຕ່ເຊົ້າໃຫ້ໄດ້ຫັ້ນແຫຼະເນາະ. ເພາະວ່າບໍ່ໄດ້ນອນພີ້ເດ້. ແຕ່ຕອນແລກວ່າຊິມານອນແຖວແກ້ງກອກນີ້ບໍ່ວະ ມີບ້ານພັກຢູ່ແຖວນີ້. ມີ. ເອີ ທາງມັນກໍຍາກໆແດ່ລະບໍ່ ແຖວຮອດຫຼັກ 3 ເນາະ. ຍາກ ມັນເປັນຂຸມ. ປໍ ຂຸມກະຈົກກົກເຈັກ ມັນກໍໃຊ້ເວລາບາດນີ້. ແຕ່ວ່າເລີຍແຖວ ເຂົາ ເຮົາເລີຍຂົວມາແລ້ວກໍງ່າຍຢູ່. ເຮົາກໍທ່ຽວລູກສາມທາງມາຢ່າງເงี้ຍ. ກະມີແຕ່ບອກປະມານເພີ່ມປະມານສີ່ຫ້າຄົນເນາະ ບ່າວແສນກໍຊິໄດ້ກະຄຸມຢູ່ຄຸມກິນຖືກຊີ້ຫັ້ນນະ. ປະມານຈັກສີ່ຫ້າຄົນ ກໍລວມກັນເບິດກໍ 10 ປາຍຄົນເນາະ ເນາະ. ແມ່ນ. 10 ກວ່າຄົນນີ້ແຫຼະ. ຊື້ກັບເຂົ້າກັບນ້ຳກໍຊື້ຂອງສຳເລັດຮູບຫັ້ນແຫຼະມາ ຄັນວ່ານັ້ນກະ. ແມ່ນ ມີແຕ່ຊື້ກັບເຂົ້າຫັ້ນແຫຼະ. ຊື້ກັບເຂົ້າ ມີຫຍັງແດ່ຊະເອື້ອຍ ອັນທີ່ເຮົານັ້ນນະ? ກໍຍັງບໍ່ຫຼາຍດອກ ແຕ່ວ່າສອນໄຊວ່າຊັ້ນກໍຊື້ມາຢູ່ ໃບຄູນໃບຍໍໄປຫາເອົາເດີ. ໂດຍ ວ່າຊັ້ນ ແຕ່ວ່າສອນ ໃບຄູນໃບຍໍໃຫ້ມາໄວ້ເດີ. ແຕ່ວ່າເປັນ ນ້ຳຂີ້ໝິ່ນ ຈີນນ້ຳມັນ ໃຫ້ໄປຫາຂໍໂລດຂີ້ໝິ່ນ. ເຮົາກໍຕຽມໄວ້ເນາະ. ແມ່ນ. ເຮັດຄືກັນຢູ່ລະວ່າ ພີ່ກະ ຮະ ເຮັດຄືກັນລະວ່າ ເຮັດຄືກັນບໍ່? ເອົາເປັນນ້ຳຂີ້ໝິ່ນ ຫຼືວ່າກັບນັ້ນນະ. ເອີ ນ້ຳຂີ້ໝິ່ນນີ້ແຫຼະ. ເຮົາຊິຫົດເສົານີ້ເດ້. ພຸ້ນນະ ລຸກຕື່ນແລ້ວບາດນີ້ເນາະ. ເບິ່ງກ່ອນ ຕື່ນນອນແລ້ວບາດນີ້ເນາະ. ມີນ້ຳໃສ່ແລ້ວບໍ່ນີ້? ນ້ຳກິນ. ເອີ ໂອ້ ນ້ຳກິນ. ນ້ຳກິນນີ້ ນ້ຳສ້າງບໍ່ ຫຼືວ່າແນວໃດນີ້? ສ້າງ. ຕັກຢູ່ໃສນີ້ເອື້ອຍ? ໝ່ອງທີ່ວ່າບໍ່ແຊນຕາມໄປມື້ນັ້ນຈັກບໍ່? ເອີ ນ້ຳສ້າງ ພີ່ນ້ອງເອີຍເນາະ. ເອົາຊະພີ່ນ້ອງ ເວລາມັນຍືດຍາວແລ້ວຄລິບນີ້ເນາະ ດຽວພົບພໍ້ກັນໃນຄລິບຕໍ່ໄປພີ່ນ້ອງເອີຍ. ບໍ່ແຊນກໍຊື້ນ້ຳຊື້ໃນມາໄວ້ຢູ່ມື້ນີ້ກະ ຊື້ນ້ຳຕຸກຫັ້ນແຫຼະມາໄວ້ສູ່ກັນກິນມື້ອື່ນເນາະ. ເຮົາກໍຈະເຮັດເລັ່ງໃຫ້ມັນແລ້ວໄວ້ນະ ເພາະວ່າເຮົາຈະຂຶ້ນອັນບ້ານໂພເຊອີກ. ໂອ້ ຊິໄປທາງນັ້ນບໍ່? ຈະເຮັດເຮືອນຢູ່ພຸ້ນສອງສາມຫຼັງ. ໂອ້ ໂດຍ ໂດຍ ພໍແລ້ວກໍເຮັດໂຕນີ້ແລ້ວ ແລ້ວກໍໄປວຽກທາງໃໝ່ອີກເນາະ. ແມ່ນ. ເອົາ ພີ່ນ້ອງເອີຍເນາະ ທາງລູກເພິ່ນກະຕື່ນນອນແຫຼະພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຈະຂໍໂຕຈົບຄລິບຊະກ່ອນເດີພີ່ນ້ອງເດີເນາະ. ກ່ອນອື່ນກໍຂໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ທາງແມ່ເພັດ ທາງເອື້ອຍຈູລີເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາເລື່ອງເຮືອນເລື່ອງຊານ ກະຖືວ່າຕອນນີ້ເພິ່ນກະຊິໄດ້ກະກຽມຍໍແລ້ວພີ່ນ້ອງເອີຍເນາະ. ແລ້ວກະທາງພໍ່ຊ່າງເພິ່ນວ່າຕ້ອງໄດ້ປັບປຸງໜ້າເສົານຳພີ່ນ້ອງເອີຍ ມັນອຽງ ມັນບໍ່ຕົງກັນເນາະ. ເວລາເຮົາຕັ້ງເຮົາຍໍຂຶ້ນແລ້ວ ມັນບໍ່ພຽງກັນເດ້ພີ່ນ້ອງເອີຍ. ມັນຈະເຮັດໃຫ້ອັນນີ້ ໃຫ້ເສົາ ມັນຈະເຮັດໃຫ້ໜ້າເສົານັ້ນບໍ່ພຽງກັນ ມັນຕ້ອງໄດ້ປັບໃຫ້ມັນພຽງກັນພີ່ນ້ອງເອີຍເນາະ. ມັນຈະແອ່ນເນາະ ນີ້ວ່າພີ່ນ້ອງເອີຍເນາະ ປະມານນີ້. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຈັ່ງໃດກໍຂໍໃຫ້ທາງເອື້ອຍຈູລີ ແມ່ເພັດເນາະ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງຕະຫຼອດທັງຄອບຄົວເດີແມ່ເດີເນາະ. ຢ່າເຈັບຢ່າໄຂ້ ຢູ່ດີມີແຮງເນາະ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນແລ້ວພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.